ຂອບຄຸນພະເຢຊູທີ່ພະອົງປະທານອາຫານໃຫ້ແກ່ຂ້ານ້ອຍປະຈຳວັນ ແລະ ຈະດື່ມຈະກິນກໍຂໍເປັນຫຼໍ່ລ້ຽງຈິດວິນຍານຂອງຂ້ານ້ອຍ ແຕ່ຢູ່ກິນເປັນສຸກ. ຂອບຄຸນພະນາມພະເຢຊູເຈົ້າ. ເອແມນ. ສະບາຍດີທ່ານຜູ້ຊົມເອີຍ ມາກິນເຂົ້ານຳປ້າແປງເດີ. ກິນຜັດເຂົ້າປຸ້ນນຳປ້າແປງເດີ. ກິນເຂົ້າແລງເດີ. ກິນຜັດເຂົ້າປຸ້ນນຳປ້າແປງເດີ. ຜັກປຸງໃໝ່ ໂອ້ ຈະເປັນພັນປາ ພັນເຂົ້າປຸ້ນ ປານິນເນາະ ພັນປານິນ ນີ້ຂົ້ວໄກ່ ໄກ່ພັນ ມາພັນ ພັນເຂົ້າປຸ້ນ. ຂໍແຈ່ວແດ່ແມ່ປ້າ. ຕັກແຈ່ວກັນເດີ ແຈ່ວໝາກເຜັດ ແຈ່ວຫວານ ໝາກຖົ່ວດິນ ໃສ່ພັນເຂົ້າປຸ້ນ. ບໍ່ມັກ ໝາກຖົ່ວດິນໃສ່ເອົາເອງເດີ. ມາ ມາ ມາ. ໂອ້ ຜັກນີ້ຄັກເນາະ ຫອມນີ້ເນາະ. ໄອ້ ແຈ່ວ ໄປນັ່ງກັນ. ຂ້ອຍຊິໄປນັ່ງຕັກແຈ່ວກ່ອນ ຕັກແຈ່ວກ່ອນ. ຂ້ອຍເຮັດແຈ່ວເຜັດໆເດີມື້ນີ້. ແມ່ນບໍ່? ຂ້ອຍກໍມັກແນວນັ້ນແຫຼະ. ຂ້ອຍບໍ່ໄດ້ເຮັດແຈ່ວ ເຜັດໆ ແລ້ວຢ່າເຮັດຈາງເດີລະ. ເຜັດຈາງບໍ່ເຂົ້າກັນເດີ. ຈາງວ່າພໍ. ເວົ້ານຳລາວ. ແຊບ. ເອົານ້ຳປາມາໃສ່. ໂອ້ຍ ເຂົາບໍ່ມັກຕັ້ງຕ່ຳໆ ເຂົາມັກຕັ້ງສູງ ກິນມັນຈັກສຳບາຍ ສຳບາຍເດ້. ໂອ້ ຈະແມ່ນຜັກງາມເນາະ. ຄັນອັນເອົາເດີ ໝາກນາວເອົາບີບໃສ່ເອົາເດີ. ໂອ້ ຜັກອັນນີ້ງາມໆ ຫອມໆ ລາບນີ້ນະເນາະ. ເອົາຜັກສະຫຼັດ ຜັກສະຫຼັດມາໃນຕູ້ ຫົວໜຶ່ງມາໃສ່ ມາໃສ່ນະ. ພຸ້ນນະ ຜັກທຽມກໍງາມໆ ເຫັນຜັກອັນປົງສະອອນ ພີ່ນ້ອງເອີຍ. ແຕ່ວ່າຢາກກິນຜັກ ຜັກກຳລັງປົງເນາະ ເດືອນ 4 ເດືອນ 4 ແລ້ວຜັກປົງຂຶ້ນໂລດລະ. ສະໂນກໍຍັງລົງ ຍັງປົງ. ຄັນສະໂນບໍ່ລົງມັນຊິບໍ່ກວນອີກບໍ່? ເອົາປາ ແລ້ວ ບີບໃຫ້ມັນປາດ. ແຕ່ເຂົາບໍ່ຢາກມານັ່ງພີ້ ບໍ່ໄດ້ເຫັນໂຫ. ແມ່ນ. ນັ່ງແບບ ນັ້ນ. ນັ່ງ ມັນບໍ່ເຖິງເດ້ ໄປດຶງຕິໆ. ໂອ້ຍ ແຊບຫຼາຍ ບໍ່ທັນກິນໄດ້ແຊບ ບໍ່ແຊບ ນ້ຳແຈ່ວເນາະ. ພໍແລ້ວ ເອົາຫຼາຍແລ້ວ ຊິກິນແຕ່ຜັກອັນນີ້ ຈະແມ່ນສະອອນຜັກ. ນ້ອງເອີຍ ຜັກໜ້າກໍບໍ່ປາດໃສ່ຈັ່ງໃດແຫຼະ. ຜັກປົງໃໝ່ ມັນສະອອນດີ. ບໍ່ຢາກຫົດນ້ຳຫົດໃນ ກິນມາເອງມັນໂລດນະ. ສະບາຍ. ເອົາໃສ່ແຈ່ວຄົນກ່ອນ ປົງກ່ອນ. ນ້ຳຂອງ ເອົາຜັກ ໄຟຕົວນີ້ກໍຂາວ. ໄຟຕົວມັນສະທ້ອນຂາວ. ແມ່ນລະ. ມັນບໍ່ແຈ້ງ. ລອງໝອດເບິ່ງ ເປັນໄງ ດຶງຂາຍ. ເຄີຍນີ້ ກໍຍັງກະເທິງຢ່າງ. ດເຖິງທີ່ ເປັນຫຍັງບໍ່ຢາກ ຈະໄປໃສ່ຫຍັງ? ແຈ່ວຈະໄປຕື່ມ ເຜັດ ລາວບໍ່ພໍວ່າເຜັດ ເຜັດແທ້ເນາະ ເຖົ້າຍັງກິນເຜັດໄດ້ ເຖົ້າແຂງແຮງເດ້ ຕັດຍາກ ມັນຕ້ອງເອົາອັນນີ້ອອກມາຕັດນຳ ຈັ່ງວ່າ ກິນຍາກກິນຊາເດ້ ຊ່ອຍກັນເຮັດ ຈຶ່ງຈະສຳເລັດຜົນ ທຳເດ້ ຊ່ອຍກັນເຮັດຈະໄດ້ ຈະສຳເລັດຜົນ ຖ້າຜູ້ດຽວເຮັດ ມັນກໍບໍ່ໄດ້ ເລີຍ ບໍ່ໄດ້ເດ້ ຊ່ອຍກັນ ເອົາ ບາດ ບາດ ກິນໝາກແລດໃສ່ ຜັກກະຫຼ່ຳ ເປັນຢາເຂົາອັນນີ້ບໍ່? ນີ້ນະ ຜັກກະຫຼ່ຳໃສ່ນ້ຳມັນຈັ່ງຫວານ ຜັກອັນ ຜັກຫຍັງເຂົາຈຽມບໍ່ເຖົ້າ? ຜັກ ບໍ່ແມ່ນອັນນີ້ຕິ ຜັກກະທຽມ ເອົານ້ຳປາ ນ້ຳປາເອົາບໍ່? ບໍ່ ບໍ່ ມັນນຳແມ່ໄປຕິ ໜູກໍໄດ້ເຫັນຢູ່ຫວາ ເຫັນ ມັນບໍ່ເຂົ້າເລີຍ ໃຫ້ນາງເອກຂອງຊ່ອງ ຊ່ອງນາງເອກ ໃຫ້ນາງເອກ ຊ່ອງປ້າແປ້ງ ຊ່ອງປ້າແປ້ງ ຊ່ອງໜູນາເດ້ ຊ່ອງປ້າແປ້ງເດີພີ່ນ້ອງເອີຍ ມາເດີກິນຜັດເຂົ້າປຸ້ນນຳປ້າແປ້ງຕອນແລງນີ້ ກິນເຂົ້າກັບລຸງເລັກສອງຄົນກໍມືຂະໝວດ ມີຜັດເຂົ້າປຸ້ນພີ່ນ້ອງ ຜັກປົ່ງຫຼາຍຫຼັງບ້ານ ໃຫ້ແມ່ເວັນຫາຫຍັງ ໝາກແດງແລດກໍຫຼາຍໆ ກິນເປັນຢາ ມາເດີທ່ານຜູ້ຊົມເດີ ທ່ານຜູ້ຊົມມາກິນເຂົ້າ ມາ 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 ໂອ້ຍ ມັນກຳລັງແຊບພີ່ນ້ອງເອີຍ ເອົາໄວ້ເດີ ເຊີນມາກິນຜັດເຂົ້າປຸ້ນນຳກັນເດີພີ່ນ້ອງເອີຍ ບ້ານເຮົາ ຜັກປົ່ງຫຼາຍໆ ບ້ານເຮົາຫັ້ນວ່າເຂົາກໍຂ້າເປັດຂ້າໄກ່ເດ້ ເຂົາກໍໄດ້ກິນປີໃໝ່ເດ້ ເຮົາກໍກິນຄືກັນປານີ້ ເຮົາກໍກິນປາ ຢູ່ນີ້ເຈົ້າຢາກໄປຂ້າກໍໄປຂ້າ ໄປຟາມພຸ້ນ ຈະມີ ເຂົາຂ້າໃຫ້ແມ່ ຕຶກເບັດຄືກັນ ຂ້າໃໝ່ເດ້ ເຈົ້າຢາກໄປຕຶກກໍໄປຕຶກແຫຼະ ຢູ່ໜອງນ້ຳ ມັນກໍຈະຢາກໄປຕຶກ ບາງຄົນເຂົາມັກງ່າຍ ເຂົາກໍບໍ່ໄປຕຶກ ກໍໄປຕະຫຼາດເອົາ ຕຶກຢູ່ຕະຫຼາດ ຜັກງາມຫຼາຍ ສະອອນຜັກງາມ ງາມແຕ່ຜັກທຽມແຫຼະ ຜັກທຽມງາມ ໂອ້ ຜັກອັນນີ້ກໍເກີດ ຜັກສະລະແໜ່ກໍເກີດ ມາຍາກຢູ່ ມັນຍາວອີກຕິລະ ສະລະແໜ່ເລີຍ ຜັກສະລະແໜ່ກໍປົ່ງເລີຍ ກິນແຊບແດ່ຢູ່ ເພາະວ່າມື້ກ້ອງມາມັນໄດ້ກິນໄວເດ້ ມັນຍັງອຸ່ນຢູ່ ແລ້ວມື້ກ້ອງບໍ່ມາ ມັນເຢັນຢູ່ນະ. ເຫັນ ແຈ່ວບໍ່ເຜັດບໍ່ ເຈົ້າວ່າ ເຜັດບໍ່ເນາະ ລອງຊີມເບິ່ງໄກ່ ໄກ່ ບໍ່ມັກ ບໍ່ມັກເຜັດຫຼາຍ ເຜັດຫຼາຍມັນ ເຜັດຫຼາຍບໍ່ອີ່ມ ກິນອີ່ມງ່າຍ ມັນຄ່ຳເລີຍ ເຄີຍເຫັນອາເມລິກາມັນຫຍັງກິນກວດ ເຈົ້າໄປກິນເຜັດຫຼາຍຍາມຄ່ຳມັນຈະມີຮາດເບີນ ກະເພາະຂຶ້ນ ໝາກຫຍັງກໍເຂົາເອີ້ນເຂົາ ຄົນໄທເຂົາເອີ້ນໝາກຫຍັງ ມະລະ ໝາກມະລະບໍ່? ໝາກມະລະ ໝາກຮະຂີ້ນົກ ຄົນລາວ ຄົນລາວ ພີ່ນ້ອງໄທເຂົາເອີ້ນມະລະ ໝາກຮະ ໝາກຮະ ເປັນຢາສະໝຸນໄພ You want eat ໄໝ? No, thanks. ເຫັນເຂົາກິນຄືວ່າຄັກ ແຕ່ເບິ່ງເຮົາກໍ ລອງເບິ່ງ ຂ້ອຍຢ້ານເຈົ້າຖົມກິນບາດດຽວ. ແຊບ ແຊບ ຂົມບໍ່ຂົມ? ຈ້ຳແຈ່ວກໍ ຈົນຊິສັກ ຂົມຫຼາຍຈົນຊິສັກ. ອ້ອມໃສ່ກົບ ແຊບ. ອ້ອມຕະແກດບໍ່? ອ້ອມໃສ່ກົບ ຕະກີ້ອ້ອມໃສ່ກົບ. ລະໃຜລະມັກເອົາມາອອມຈະກົບ. ມັນອັນກະຄົມ. ຢ່າອອມຈະກົບເຜົາ. ມັນບໍ່ໄດ້ຄົມໄດ໋ ມັນໜ້ອຍ. ຄົມມັນກະດິບໃໝ່ເນາະ. ເພິ່ນຊື້ມາໃນເຮືອນ ເຂົາວ່າກິນກັດໄດ້ແຕ່ຄຳດຽວ. ຄົມແທ້ ໝາກອັນນັ້ນ ໝາກມະລະຫັ້ນ. ເຂົາເອົາມາອັນນັ້ນແຕ່ເຮືອນເຈົ້າ. ຄົມບໍ່ຄົມ? ແມ່ນ. ຄົມຈົນວ່າຄັກແດດໆ ໂອ້ຍ ເສົ້າເລີຍວ່າ. ກູກໍເຫັນອາເມລິກາມັນກິນວ່າ ເບິດເປັນສີ່ຫ້າໜ່ວຍ ວ່າມັນກໍກິນໄດ້ຫວາ. ໝາກນີ້ຖືກໆ ໝາກແລດໆ. ເຂົາກິນເພື່ອສຸຂະພາບ ຂັບໄລ່ເບົາຫວານອອກ. ເປັນຢາສະໝຸນໄພ. ມັນຂາດຫຍັງ? ມັນຂາດ. ຜັກທຽມກໍຫອມໆ ນະ. ໝາກນີ້ກໍເປັນຢາ ໃສ່ກັນນະ ມັນເປັນຢາ ນີ້ກໍເປັນຢາ ກັນຜັກທຽມນີ້ເປັນຢານະ. ຜັກເປັນຢາເບິດເລີຍ ຜັກຫຍັງກໍ ມີແຕ່ຜັກ ຊະນິດຜັກເປັນຢາ. ບ້ານເຮົາຊິວ່າຫົວຫຍັງກໍ ຫົວຫຍັງກໍເອີ້ນເນາະ ເຂົາຂຸດມາກິນນະ. ຫົວອີກອງ. ຫົວໄຊເທົາ. ໂອ້ ບໍ່ແມ່ນແນວໜຶ່ງ ຫົວໄຊເທົາ. ຫົວໜ້ອຍ ຫົວກອງ. ຫົວອີເຈິງ. ຫົວອີເຈິງ. ຫົວອີເຈິງ ຫົວອີເຈິງອາເມລິກາ. ເອົາມາໃນກະປຸກ. ກິນກັບຕຳບັກຫຸ່ງ. ມັນຍຸບມາຊື່ໆນະ ຢ່າຊິເອົາມາຫຼາຍກ່ອນ. ຕົ້ມກະປຸ້ນຫຼາຍໂພດແລ້ວມື້ນີ້ ກິນມື້ນີ້ກະປອງກະບໍ່ເບິດ. ຍັງໄດ້ຫຼານກະກິນ. ກອກເງິນໃຫ້ມັນ ມັນມາເອົາເງິນມັນ 10 20. ແຈ່ວມັນເປັນແບບໃດ ແຈ່ວມັນຄືແບບ ບໍ່ຄືແຕ່ເກົ່າ ແຈ່ວມັນບໍ່ສົດ. ມາຫາແຊບເດ້ ກິນໄປກິນມາໄປ. ອັນນ້ຳຕານຊິບໍ່ລາວນະ. That's why ມັນບໍ່ແຊບ ມັນເປັນແບບ ມັນບໍ່ສົດ. What? But if Endo has to make a squeal noise, does that mean he's go to the bathroom? Or he's just lonely? ມັນກໍແບບໝາມັນເຮັດສຽງຫັ້ນ ແຕ່ວ່າຍັງຕ້ອງເຂົ້າຫ້ອງນ້ຳບໍ່ ຫຼືວ່າເປັນຫຍັງ ຫຼືມັນເຫງົາ. ບໍ່ feel good ມັນມາ. Maybe he don't feel good. ແບບ Every, like, 30 seconds, he makes, like, a squeal sound. Is he just Maybe he wanna go outside. ໂອ້ ລາວຢາກໄປເນາະ. ໄປ let's go ລູກ ໄປ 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 ແມ່ເອົາເຂົ້າອອກນອກກ່ອນ. I know he had to go to the bathroom. ພາໄປລູກອອກນອກກ່ອນ. Yeah, that's why he asked. ທີນີ້ອັງໂກທຽງໄປນອນແຕ່ໜ້າຄືອີກລະ. North Carolina? Yeah. He what? Did you say crash? ແຊບຢູ່ ຄືມັນຂາດແນວໃດນະ. ແຊບຢູ່. ແບບວ່າແຈ່ວມັນບໍ່ສົດຊື່ນຫັ້ນນະ ແຈ່ວມັນແບບ ມີຂີງບໍ່? ປາດຂີງໃສ່ນຳກ່ອນ. ຕຳແໜ່ງເລິກນີ້. ບໍ່ປາກບໍ່ເຕັງ. ບໍ່ປາກບໍ່ເຕັງ ຜູ້ກຳລັງແຊບເດ້ ບໍ່ປາກ. ເວົ້າຫຼາຍກໍບໍ່ໄດ້ຄ່າກິນເດ້. ຂອງລາວ Outside. Let him outside, please. ໂອ້ ປ້າໄປຢູ່ນອກກ່ອນ. Come on, eat. ມາ ຂໍໂທດເດີພີ່ນ້ອງເອີຍ ເພາະວ່າຄາກິນ. ໂອ້ຍ ກິນເຂົ້າກໍແລ່ນຫັ້ນແລ່ນນີ້ພີ່ນ້ອງເອີຍ. ໂອ້ຍ ທ່ານຜູ້ຊົມເອີຍ ປ້າແປ້ງກິນເຂົ້າເປັນແນວນີ້ເດ້. ຫຼົບໃຕ້ຫຼົບເໜືອນຳລູກນຳຫຼານນຳໝູນຳໝາແລ້ວພີ່ນ້ອງເອີຍ. ຫຼາຍແນວເນາະ ຫຼາຍແນວ ແລ່ນໄປແລ່ນມາ. ບ້ານເຮົາກໍແລ່ນນຳໝູນຳໝາ ນຳເປັດນຳໄກ່ ນຳຄວາຍນຳງົວ ກິນເຂົ້າຢູ່ຕົ້ນຖຽງ ຖຽງຄວາຍມາກິນກາເດ້. ແຊບບໍ່? ອືຫື ແຊບຢູ່ເດ້ລະ. ຖ້າຂ້ອຍບໍ່ມັກປານໃດໄດ້ພັນ ແຕ່ວ່າມາກິນມັນຄືວ່າຄັກເວີຍ. ຜັກມັນປົງເດ້. ຮວມເບິ່ງ ກິນໂລດ. ມາແຕ່ວ່າແຂວ ຜັກທ່ຽງ ຜັກຕິດແຂວໄດ້ ຜັກຕິດແຂວ. ຢ່າອາກກັນເດ້ ກິນກໍໄດ້ ຕິດກໍໄດ້ ຄ່ອຍຍົມໆໆເອົາ. ແຊບເວີຍ. ຫົວຜັກທ່ຽງ ແຕ່ເອົາຫົວມັນ ຄັນຊົມ ຊົມພໍດີເນາະ. ຄັນມັນແກ່ຫຼາຍຄັນຫຍາບເດ້. ມັນແກ່ຫຼາຍມັນບໍ່ແຊບ. ມັນຫຍາບ. ເພິ່ນກຳລັງພອຍ ຊິໄປລົງມາຄັນຊົມ ຄັນພໍດີເຂົາ. ໂຕທາງຫຼັງນັ້ນບໍ່ເກີດເນາະ ບໍ່ເຫັນ. ຢູ່ໃສ? ບໍ່ໄດ້ຂຶ້ນບົນເຮືອນະ. ຈັ່ງວ່າເດີ ເອົາເຮືອໄປປົກມັນເດ້. ບໍ່ໂຫດອັນນັ້ນມາປົກມັນກໍບໍ່ເກີດລະ ໄມ້ຫັ້ນນະ ໄມ້ເຂົາປົດ. I know, sometimes I like ກິນເນື້ອໄກ່ແຊບລະ. ມັນພອຍ. ໂອ້ ມັກແຕ່ໄດ້ໄກ່. ໄກ່ຊອຍ. ລຽນລາວຮູ້ວ່າມັນປົງແລ້ວ ຢ່າໃຫ້ເດັດມາຂະໜາດນັ້ນ. ໄປ ໂຕລຽນ. ເອີ ແລ້ວເອົາໄປຕຳແຈ່ວເດ້. ຂີ້ຄ້ານລົກເຮົາ. ຕຳແຈ່ວແລ້ວໝົກໄຟເດ້ ປາລຽນ ແລ້ວໝົກໄຟ. ບໍ່ແມ່ນເຮົາບໍ່ຕຽມ ເຮົາປູກຕົ້ນ ບໍ່ແມ່ນຕົ້ນນ້ອຍໆເບິ່ງ. ມັນມີເບິດ ເຂົາຈະປູກໄວ້ແຕ່ກ່ອນ ກໍຂຸດອອກມາຫຼາຍ. ເຂົາປູກໄປໂລເລພຸ້ນ ເກີດທົ່ວທິດ. ຂ້ອຍຂຸດໄປໄວ້ບ່ອນເປັນບ່ອນເປັນບ່ອນ ລົກໃຫ້ຄົນນຳກໍເຫຼືອເຟືອລະ ໂຕເຫຼືອມັນໂຕເສດ. ເຂົາເຈົ້າປູກແບບໄປໂລເລພຸ້ນ. ສະອອນຜັກແທ້ໆ ງາມແທ້ງາມວ່າ ຈັກໜ້ອຍ ກິນກໍບໍ່ໄຫວເລີຍນະ ຫອມໆລາບນີ້ນະເນາະ. ເຂົາເອີ້ນຜັກອີ່ຫຍັງ ຜັກສະລະແໜ່ຫວາ? ອືຫື ພີ່ນ້ອງຄົນໄທເອີ້ນຜັກສະລະແໜ່ ພີ່ນ້ອງລາວເອີ້ນຜັກອັນນັ້ນ. ຄືຍາວແທ້ ເອົາໃນສວນນັ້ນຫວາ? ເອີ ກໍໃນສວນ. ຄືຍາວແທ້ຫວາ? ຍາວຫວາ? ແລ້ວຂ້າງເຮືອນເຈົ້າ. ໄປເບິ່ງອີກທີໜ້າພໍແຮງນະ ຍາວ ເອີ ເປັນສອກ. ກໍຍາວແລ້ວເດ້. ຂ້ອຍເກັບເອົາໜ້ອຍດຽວຊື່ເດ້ນີ້ນະ ມັນງາມເລີຍ. ໂອ້ຍ ເຈີ ຜັກອັນນັ້ນ ບ້ານເຮົາວ່າ ຜັກຫອມລາ ຜັກຫອມຫໍ ເຂົາເອີ້ນຜັກຫອມຫໍ ຕຳໃສ່ກຸ້ງເນາະ ບ້ານເຮົາກິນ ເພິ່ນຕຳໃສ່ກຸ້ງແຊບໆ. ຜັກແພວຫວາ? ຜັກແພວນັ້ນຄືເດຍ ເຂົາກໍຍັງບໍ່ໄດ້ຮູ້ ບໍ່ເຂົ້າຜັກແພວ. ແຕ່ວ່າເຂົາເຈົ້າວ່າຜັກນີ້ຢູ່ບ້ານເຮົາມັນແຊບກວ່າ ມັນບໍ່ແຫ້ງ ມັນແບບອ່ອນໆ ຢູ່ນີ້ມັນຫຶ້ນໂພດ ມັນບໍ່ຄືກັນ. ເປັນຜັກເບ້ຍເດ້ ມັນເປັນຜັກກະສາ. ບ້ານເຮົາກໍປູກເປັນຄືກັນເດ້. ເປັນຢູ່ ແຕ່ມັນບໍ່ຄືກັນ ເທສ ມັນລົດຊາດບໍ່ຄືກັນ. ມັນບໍ່ຖືກໜາວຕິ? ມັນຈະອ່ອນ ແຕ່ມັນຫຼາຍໂພດ ແລ້ວກໍເລີຍບໍ່ຄິດ ຢ່າງນັ້ນນີ້ ມັນຫຼາຍໂພດເດ້. ຈັກໜ້ອຍໄປກິນຢູ່ບ້ານເຮົາ ເພາະວ່າ ໂອ້ ຢູ່ເມືອງການນະ ຄືຄັກແທ້ວ່າຢູ່ວ່າ. ມັນກໍຕ່າງກັນເລີຍ. ມັນຕ່າງກັນຢູ່ບ້ານເຮົາ ຕ່າງກັນຜັກ ໝາກພິກກໍຍັງຕ່າງ. ຕ່າງກັນ ກິນກໍຕ່າງກັນຢູ່. ມີແຕ່ບັກຖົ່ວງອກເດີບໍ່ຕ່າງ. ໜາວຫວາ? ບັກຖົ່ວງອກກັບບັກນາວ ທາງທີ່ບ້ານເຮົາບັກນາວເນາະ ມັນກໍຫອມ. ກິນເປັນຢາ. ວກກະທຽມ ມັນເປັນຢາ. ຢາຫຍັງເລີຍ? ໃຄແຕ່ຄໍເລສເຕີຣໍເຂົາ ຢາດີໄຂມັນ. ຄວາມດັນນັ້ນຕິ? ຄວາມດັນສູງ ມີຫຼາຍແນວ. ບໍ່ ເບິ່ງວ່າຄວາມດັນເພິ່ນກິນໄດ້ລົງອີກບໍ່? ມັນສູງເດ້ດຽວນີ້ ສູງມາສອງມື້ ເຈັບຫົວຢູ່. ຜັກສະລັນໂຕເນາະ ຫອມເປາະມັນໃຫຍ່ໂພດ ແລ້ວມັນບໍ່ຫອມຫວາເນາະ ແມ່ນບໍ່? ບໍ່ຫອມບ້ານເຮົາຄັກບໍ່? ຫອມປອມ. ຫອມຊິ ມັນຫອມປູກເອງ. ແລ້ວກໍຫອມປອມເລີຍ ເອີ້ນວ່າຫອມປອມ. ຜັກຊີ ພີ່ນ້ອງ ຄົນໄທເພິ່ນເອີ້ນຜັກຊີ ບ້ານເຮົາເອີ້ນວ່າຫອມປອມ. ນີ້ຜັກກະດຳ ຫອມ. ຄົນແມັກເຂົາຈະເອີ້ນ cilantro. ໝາກລະໄດ້ເບິດບໍ່? ໜ່ວຍດຽວຫັ້ນນະ ຂ້ອຍເອົາໜ່ວຍດຽວມາ. ໂອ້ ກິນເປັນຢາ. ຂອງຊະໂນະມັນຫ່ຽວ. ໜ່ວຍດຽວມັນໄດ້ກິນ ບໍ່ບອກມາ. ບໍ່ແລ້ວ ຂ້ອຍຕັ້ງເອົາໜ່ວຍດຽວນະ ຂ້ອຍຕັ້ງເອົາໜ່ວຍດຽວເອົາມາຊີມເບິ່ງເດີ. ຊື້ມາແຕ່ລະເທື່ອມັນເນົ່າຈົນບໍ່ຊື້ ມັນເນົ່າໄວມັນໜັກ. ມັນອອກ ໝາກເລັກໆ ຫົວຕົວນ້ອຍແຊບບໍ່? ຄ້ຽວມາ. ຫົວໃຫຍ່ກໍແຊບ ເພິ່ນຖືໂຕແຊບ. ເນາະ ປາຢູ່ບໍ່? ບໍ່. ຍັງຢູ່ ເຂັ້ມຂົ້ວຢູ່. ຂ້ອຍກິນໝາກແລດໆນີ້. ສະລັນໂຕ ສະລັນໂຕມັນແກ່ໂພດເດ້ຕິ. ມີບີບແກ້ວນີ້ ມັນຖົ່ວດິນ ມັນບໍ່ໄດ້ແກ່ແລ້ວ. ໝາກຖົ່ວດິນມັນໄຟໄໝ້ບໍ່? ບໍ່ແມ່ນ ໝາກຖົ່ວດິນຂົ້ວບໍ່ອັນນີ້. ບໍ່ແຊບບໍ່? ຂົ້ວໄວໂພດ ຂົ້ວອ່ອນໆ ແຜ່ນອ່ອນດົນໆ ເຫຼືອງໆ ໝາກຖົ່ວດິນໄໝ້ກ່ອນສຸກ. ປາໂຕໜຶ່ງກໍຊິກິນບໍ່ເບິດ ສອງຄົນ ສາມຄົນນີ້ກໍໄດ້ບໍ່? ໂຕໃຫຍ່ເດ້. ເອົາໄວ້ບໍ່ເບິດນີ້ຕິ ບໍ່ເບິດກໍເຮົາກໍມັນມັກ. ບາຍເດີພີ່ນ້ອງເອີຍ ທ່ານຜູ້ຊົມ ບາຍບາຍເດີ. ປ້າແປ້ງເຊົາກິນເຂົ້າແລ້ວ ບັດນີ້ອີ່ມລະ. ຂອບໃຈພີ່ນ້ອງທີ່ເບິ່ງເນາະ. ບາຍເດີ. ຂອບໃຈທ່ານຜູ້ຊົມທີ່ເບິ່ງປ້າແປ້ງ ຂອບໃຈຫຼາຍໆ. ຕິດຕາມຕໍ່ໄປຄລິບໜ້າເດີພີ່ນ້ອງເດີ. ເຈົ້າອວຍພອນ ຂອບໃຈ ເຈົ້າສຸອວຍພອນ ຢູ່ດີມີແຮງເບິດທຸກຄົນເນາະ ພີ່ນ້ອງທີ່ເບິ່ງປ້າແປ້ງ. ບາຍ ພົບກັນໃໝ່. ບາຍ.